ມື້ນີ້ຂ້ອຍຊິພາທຸກຄົນມາເບິ່ງວັດທີ່ຮ້າງ ແລ້ວກໍບ້ານກໍຮ້າງໄປດ້ວຍ. ສາເຫດເພາະຫຍັງຈັ່ງຮ້າງ ດຽວຂ້ອຍຈະມາເລົ່າສູ່ຟັງ. ແລ້ວກໍມັນມີຂອງອັນເກົ່າແກ່ຢູ່ໃນວັດແຫ່ງນີ້ຍັງຕົກເຫຼືອຢູ່, ແຕ່ວ່າວັດແຫ່ງນີ້ອາຍຸບໍ່ຕ່ຳກວ່າ 100 ກວ່າປີ. ແລ້ວກະແຝງໄປດ້ວຍສິ່ງອັນลี้ລັບທີ່ຫູຕາບໍ່ເຫັນ. ສາເຫດເປັນຫຍັງຈັ່ງວັດແຫ່ງນີ້ເພິ່ນຮ້າງ? ດຽວຂ້ອຍຈະເລົ່າສູ່ຟັງໃນຄລິບນີ້. ສະບາຍດີທຸກຄົນ, ສະບາຍດີເຂົ້າສູ່ຊ່ອງເຈິກເຮັກເລີຄືເກົ່າ. ຖືວ່າມື້ນີ້ເຮົາມາທີ່ໃນວັດຮ້າງກໍແມ່ນທຸກຄົນເດີ ແລ້ວກໍບ້ານຮ້າງ. ທີ່ໄປທີ່ມາຂອງມັນ ທີ່ວ່າວັດຮ້າງ ແລ້ວກໍບ້ານຮ້າງ ມັນເປັນຈັ່ງໃດ? ດຽວໄປຕິດຕາມນຳກັນ. ດຽວເຮົາຊິເລົ່າປະຫວັດ ຫຼືວ່າຖືກຫຼືບໍ່ຖືກ ຜິດພາດປະການໃດ ກໍໃຊ້ວິຈາລະນະຍານໃນການຮັບຊົມເດີທຸກຄົນເດີ. ໄປ ມານີ້. ຖືວ່າແຫ່ງນີ້ກໍເປັນວັດທຸກຄົນເນາະ ເປັນວັດເກົ່າທີ່ແບບວ່າເກົ່າແກ່ນະ. ແຕ່ໃດມາຕັ້ງແຕ່ ຖືວ່າຕັ້ງໃນໝູ່ບ້ານໂຕນີ້ເນາະ ຖືວ່າເປັນບ້ານນາແກເກົ່າ. ຖືວ່າຕອນນີ້ເພິ່ນໄດ້ຍົກຍ້າຍໄປວັດອື່ນ ຄູບອກຄູບາອີ່ຫຍັງກໍບໍ່ມີນະ ຫຼືວ່າຄົນໃນບອກໃນບ້ານນີ້ກໍບໍ່ມີທຸກຄົນເດີ. ຄືວ່າລະ ໃນໝູ່ບ້ານນີ້ມັນເປັນໝູ່ບ້ານທີ່ແບບເກົ່າແກ່ ແບບວ່າເກົ່າແຕ່ເກົ່າແຕ່ກີ້ ແລະເພິ່ນຊິໃນເຮັດບ້ານຢູ່ແບບວ່າແຄມຫ້ວຍນະ ການດຳລົງຊີວິດ ເພາະວ່າອີ່ຫຍັງ ເອົານ້ຳເອົາຫຍັງແບບວ່າມັນໃຊ້ສະດວກສະບາຍທຸກຄົນເດ້. ອັນນີ້ກໍຫ້ອງນ້ຳທຸກຄົນເດ້ ຫ້ອງນ້ຳແຕ່ດົນມາແລ້ວນີ້ ຖືວ່າແຕ່ດົນແລ້ວເດ້. ແຕ່ວ່າກົກໄມ້ກົກຕອກນີ້ກໍຕັ້ງແຕ່ຄາວເປັນບອກເປັນບ້ານນີ້ແຫຼະທຸກຄົນເດ້. ນີ້ ຖືວ່າວັດໂຕນີ້ເນາະ ເຮົາໄປກະຫຼາຍເທື່ອຢູ່ ເຮົາຜ່ານໄປຜ່ານມານະ ເສັ້ນທາງນີ້ ເພາະວ່າມັນເສັ້ນທາງແຄມທາງ. ເຫັນບໍ່ທຸກຄົນ? ຄັນວ່າມາກຳຄ່ຳກຳຄືນນີ້ ກໍຢາກສຽວໆແດ່. ນີ້ ຖືວ່າວັດແຫ່ງນີ້ອາຍຸນີ້ບໍ່ຕ່ຳປະມານ 60-70 ຫຼື 80 ກວ່າປີ ປະມານ 80 ກວ່າປີ ວັດແຫ່ງນີ້ທຸກຄົນເດີ. ເບິ່ງກົກໄມ້ກົກຕອກເນາະ ຕັ້ງແຕ່ຄາວເຮົາມາ ເຄີຍມາປ່ອນບາດເທື່ອໜຶ່ງ ຕັ້ງແຕ່ຍັງນ້ອຍ ຕອນຊ່ວງນັ້ນເຮົາຈຳຄວາມໄດ້ນັ້ນ ກົກໄມ້ແຫ່ງນີ້ຈະບໍ່ມີພີ່ນ້ອງເອີຍ. ມັນຈະແປ້ນໝົດ ຖືວ່າກົກໄມ້ຊ່ວງນີ້ຂຶ້ນໂດຍເປັນທຳມະຊາດໝົດເລີຍນະ. ແຕ່ວ່າກົກໝາກປອກໝາກພ້າວນີ້ ເພິ່ນຈະປູກແຕ່ດົນນັ້ນແຫຼະ ແຕ່ຄາວເປັນບ້ານ ຫຼືເປັນວັດແຕ່ເກົ່າພຸ້ນແຫຼະທຸກຄົນເອີຍ. ດ້ານລຸ່ມນີ້ກໍແມ່ນຫ້ວຍ ເປັນຫ້ວຍ ເພາະວ່າອາໄສແບບເອົານອກເອົານ້ຳເນາະ ຄາວແຕ່ເກົ່າແຫຼະ ມັນບໍ່ມີອັນໄຟຟ້າກໍແມ່ນພີ່ນ້ອງເອີຍ. ວອກວັດນີ້ກໍອາໄສນ້ຳໃນລິມຫ້ວຍນີ້ແຫຼະ ເພື່ອດຳລົງຊີວິດ ແລ້ວກໍເອົາມາຄົວຢູ່ຄົວກິນ ຫຼືວ່າໃຊ້ຊີວິດປະຈຳວັນນະ. ອັນນີ້ກໍເປັນນະເນາະ ເປັນບາດທີ່ເພິ່ນບໍ່ໄດ້ໃຊ້ແລ້ວ ເພິ່ນກໍມາປະບ່ອນຂອງບ່ອນກອງນີ້ທຸກຄົນເດີ. ນີ້ ຖືວ່າມັນນີ້ກໍເປັນພື້ນວັດ. ອັນນີ້ກໍຖືວ່າຈະເປັນແບບວ່າສຸກສາລາກໍແມ່ນທຸກຄົນເດີ. ຖືວ່າໃຫຍ່ຂະໜາດເດ້. ໂຕນີ້ໜ້າຈະແມ່ນແບບວ່າພວກຄູບອກຄູບາເພິ່ນໄດ້ນອນບໍ່ເທິງນີ້. ຄັນວ່າເວົ້າແບບບ້ານໆເຮົາກໍຫໍແຈກທຸກຄົນເດີ. ຖືວ່າຢູ່ໃນນີ້ກໍຜຸພັງໝົດເລີຍ ຕາມສະພາບເນາະ ໄມ້ຫັກແຕກພັງໝົດ. ອັນນັ້ນກໍເປັນຫອກເປັນໄຫ ເປັນບາດເປັນຫຍັງ. ຖືວ່າປະຕູດ້ານນອກດ້ານໃນເພິ່ນໄດ້ລັອກເອົາໄວ້ນະທຸກຄົນນະ. ເຮົາກະຊິຂຶ້ນໄດ້ສ່ຳນີ້ ແຕ່ບໍ່ລ່ວງເກີນນະ. ໃນຫໍແຈກອັນນີ້ຖືວ່າໃຫຍ່ພໍສົມຄວນພີ່ນ້ອງ. ຖືວ່າມີແຕ່ກົກໄມ້ມັນນະ ເຕັມໝົດ ຮົກໝົດ. ຖືວ່າວັດແຫ່ງນີ້ນີ້ ບໍ່ໄດ້ໃສ່ບາດມາກະດົນແລ້ວທຸກຄົນເອີຍ. ແຕ່ວ່າແຕ່ເກົ່ານີ້ແປ້ນໝົດແຖວນີ້. ແຕ່ວ່າແຖວນີ້ກະແຕ່ເກົ່າມີໝາກປອກໝາກພ້າວ ແຕ່ດຽວນີ້ກໍມີຢູ່ ແຕ່ວ່າກົກໝອກກົກໄມ້ແຖວນີ້ຫາກະປົ່ງຂຶ້ນມາໝົດ. ແຕ່ວ່າກົກໝາກມ່ວງນີ້ປົ່ງແຕ່ດົນແລ້ວ ແຕ່ເຮົາມາແຕ່ຍັງນ້ອຍ ຍັງນ້ອຍ. ແຕ່ຖືວ່າກົກອັນນີ້ຫາກະປົ່ງນີ້ ອັນນີ້ເປັນປົງທຸກຄົນ ເວລາແບບຕື່ນເຊົ້າມາແລ້ວເພິ່ນຈະເຄາະຫັ້ນນະ ເອົາໄມ້ເຄາະປົງ ປົງ ປົງ ປົງຫັ້ນນະ. ເພິ່ນ ພື່ອແບບວ່າແຕ່ເຊົ້າແລ້ວແບບວ່າປຸກກັນແມ່ນ ຕີຄ້ອງຕີກອງຕີໂປ່ງເຂົາວ່າຫັ້ນນະ ໃຫ້ຊາວບ້ານໄດ້ຍິນ ຊາວບ້ານໄດ້ຍິນ ແລ້ວກະຜູ້ບາງຄົນກະເນາະ ຄົນແຕ່ເກົ່າເຮົາກະອອກໄຮ່ອອກນາແຫຼະ ໜຶ້ງເຂົ້າດັງໄຟ. ຖືວ່າໂປ່ງນີ້ກະເປັນໄມ້ແກ່ຢ່າງດີທຸກຄົນເອີຍ ເປັນໄມ້ແດງເພິ່ນເຮັດນີ້ ເພິ່ນເຈາະເດ້ ນີ້ ຖືວ່າເຮົາມານີ້ກະມືດແລ້ວທຸກຄົນເອີຍ 5 ໂມງກວ່າໆ ຖືວ່າໄມ້ນີ້ມີແຕ່ໄມ້ແກ່ນໝົດເດ້ ເສົານີ້ຍັງດີໝົດ ແຕ່ຖືວ່າໄມ້ແປ້ນນີ້ກັບໄມ້ເຊັນນີ້ບໍ່ດີທຸກຄົນເອີຍ ໜ້າຈະເປັນໄມ້ຍາງ ໄມ້ແປ້ນນີ້ ໄມ້ເຊັນກະໜ້າຈະໄມ້ຍາງ ແຕ່ວ່າພວກອັນ ໄມ້ອັນເສົານີ້ ໜ້າຈະເປັນພວກໄມ້ແດງກັບໄມ້ແຄນ ຕາມສະພາບທີ່ແບບວ່າຄົນບໍ່ໄດ້ຢອກບໍ່ໄດ້ຢູ່ເນາະ ກົກໄມ້ກົກຕອກນີ້ກະຕາຍໄປທຸກຄົນເອີຍ ຕາຍໝົດ. ຖືວ່າກົກງອກກົກງິ້ວນະ ກົກໝາກມ່ວງແດ່ ກົກງິ້ວແດ່ ເດ້. ອັນນີ້ກະເປັນໂຊນ ເປັນທາດເກົ່າ ທີ່ແບບວ່າກະດອກກະດູກ ແລ້ວເພິ່ນ ຄົນເສຍຊີວິດແລ້ວເພິ່ນຈະເອົາເຂົ້າວັດນະທຸກຄົນນະ. ຖືວ່າວັດນີ້ກະຮົກທຸກຄົນນະ ແຕ່ວ່າພວກຊາວບ້ານນີ້ເນາະ ບ້ານນາແກເກົ່ານີ້ ເພິ່ນໄດ້ອົບພະຍົບແບບວ່າຍ້າຍໄປຢູ່ເທິງແລ້ວ ແຕ່ເພິ່ນກະຍັງໄດ້ມາຫາສູ່ມາເຂົ້າວອກເຂົ້າວັດນີ້ຢູ່ນະ ແຕ່ກະວ່າເຂົ້ານີ້ກະຍາມກາງເວັນທຸກຄົນເດີ. ເພາະວ່າຫຍັງ ອັນ ທາງອັນກັບວັດຕິດແຄມແລ້ວກະນາເພິ່ນນະ. ນີ້ ພາຍໃນນີ້ກະຈະເປັນອັນ ເຂົາຮ້ອງວ່າອີ່ຫຍັງວະນີ້ ກອງບຸນທຸກຄົນເດີ ບ້ານເຂົາຮ້ອງວ່າກອງບຸນ ນີ້ ເພາະວ່າເຮັດບຸນເຮັດສິນ ເພິ່ນຈະເອົາກອງບຸນ ເອົາຕົ້ນອີ່ສັງນີ້ ຈະມາຕັ້ງໄວ້ນີ້ ມີຜອກມີແພ ແລ້ວກະມີຜ້າຈີວອນພ້ອມ ຫຼາຍຢ່າງທຸກຄົນເດີ ຖືວ່າກອງບຸນ ແລ້ວກະຍັງມີພະ. ທຸກຄົນໄດ້ຍິນສຽງບໍ່ເມື່ອກີ້ນີ້? ມີພະ ຕາຍໄຟກ່ອນ ມັນມືດເດ້ ມີພະອົງເກົ່ານະ ຂອງແຕ່ເກົ່າ ແລ້ວກະມີເພິ່ນອົງໜຶ່ງ ອົງໃຫຍ່ ຖືວ່າພະນີ້ໜ້າຈະເປັນພະຕາດົນແຫຼະ. ອັນນີ້ເປັນພະແຕ່ເກົ່າແຕ່ກີ້ແຫຼະ ອັນນີ້ບໍ່ແມ່ນພະປັດຈຸບັນເນາະ. ນີ້ແຫຼະທຸກຄົນ ຄ່າວໆນີ້ ອັນນີ້ກະມາຖ່າຍໃຫ້ທຸກຄົນເບິ່ງ ລູກຫຼານກະບໍ່ໄດ້ລົບຫຼູ່ດອກ ຖ່າຍໃຫ້ FC ເບິ່ງນະ. ຖືວ່າວັດບ້ານນາແກນີ້ ວັດບ້ານເຮົານີ້ຖືວ່າດົນແລ້ວ ເພິ່ນບໍ່ໄດ້ຢູ່ ແລ້ວກະຊາວບ້ານເພິ່ນອອກຈາກບ່ອນນີ້ ຖືວ່າອົບພະຍົບໄປບ່ອນອື່ນກະຫຼາຍປີແລ້ວ ປະມານຫຼັກ 20 ກວ່າປີ ປະມານ 21 ປີ ປະມານນີ້ແຫຼະ. ອັນນີ້ກະໜ້າຈະເປັນກຸຕິ ຫຼືວ່າສິມ ເພິ່ນຈະພັກອາໄສນີ້ ຄູບາໃຫຍ່ເພິ່ນ ໜ້າຈະແມ່ນພະອາຈານເພິ່ນນະ ມາຢູ່ນີ້ ນີ້ແຫຼະທຸກຄົນເອີຍ. ຖືວ່າໄປບ່ອນໃດກະມືດ ເຮົາຊິບໍ່ຂໍຂຶ້ນ ເພາະວ່າມັນປຸມັນພັງໝົດແລ້ວທຸກຄົນເອີຍ. ອັນນີ້ກະເຮົາຢາກເລົ່າປະຫວັດເນາະທຸກຄົນເນາະ ແຕ່ວ່າວັດແຫ່ງນີ້ນີ້ຕາດົນນັ້ນແຫຼະ ຕັ້ງແຕ່ຫຼາຍໆປີແຫຼະ ຖືວ່າເປັນໝູ່ບ້ານນາແກນີ້ ເປັນໝູ່ບ້ານເກົ່າແກ່ທີ່ແບບວ່າເພິ່ນອາໄສຢູ່ໃກ້ແມ່ນ້ຳລິມຫ້ວຍນະ ເພາະວ່າເພິ່ນອາໄສແມ່ນ້ຳນີ້ເປັນຫຼໍ່ລ້ຽງຊີວິດ ເປັນ ເຮັດຫຍັງກະຕ້ອງໃຊ້ນ້ຳຄົນແຕ່ເກົ່າ ເພາະວ່າມັນບໍ່ມີຟືນບໍ່ມີໄຟ ບໍ່ມີການເຈາະນ້ຳເຈາະໃນຄືທັນສະໄໝນີ້ນະ. ແລ້ວເພິ່ນກະໄດ້ ແຕ່ລະບ້ານ ຄັນເວົ້າແຫຼະ ຝົນຕົກແຮງໆ ແລ້ວກະນ້ຳຖ້ວມວັດກະແມ່ນ ຖ້ວມບ້ານກະແມ່ນ ກະຕ້ອງໄປຕາມການທຸກຄົນເດີ ເພາະວ່າຄັນເຮົາບໍ່ເຮັດໃກ້ຫ້ວຍ ໃກ້ຮ່ອງເນາະ ໃກ້ເຊ ຜູ້ຄົນ ແຕ່ເຮົາກະບໍ່ມີນ້ຳໃຊ້ນ້ຳກິນນະ ເພາະວ່າເອົານ້ຳນີ້ເປັນຫຼັກເລີຍ ປະທັງຊີວິດນະ. ແລ້ວກະເຮົານີ້ຊິເລົ່າເລື່ອງປະຫວັດເນາະ ຖືວ່າປະຫວັດອັນນີ້ກະ ວັດນີ້ເພິ່ນໄດ້ສ້າງຕັ້ງ ແຕ່ປີເທົ່າໃດເຮົາກໍບໍ່ຮູ້ເນາະ ແຕ່ວ່າເພິ່ນປະມານ 90 ປີແລ້ວ ເພິ່ນໄດ້ຕັ້ງ ຫຼືວ່າເປັນຮ້ອຍພຸ້ນແຫຼະທຸກຄົນເດີ. ຖືວ່າບ້ານນີ້ເພິ່ນອົບພະຍົບກໍປະມານ 21 ປີແລ້ວແຫຼະ. ເລື່ອງລາວກໍສ່ຳນີ້ແຫຼະທຸກຄົນເດີ. ແຕ່ວ່າເຮືອນຊານກໍຍັງມີສອກເສົາແດ່ ແຕ່ແບບວ່າເພິ່ນຍ້າຍໄປແລ້ວ. ແຕ່ເກົ່າມີເຮືອນຫຼັງຄາໜຶ່ງ ແຕ່ນີ້ເພິ່ນໄດ້ເສຍຊີວິດແລ້ວ ເພິ່ນກໍໄດ້ອົບພະຍົບລູກຫຼານເລີຍກໍມ້າງອອກ ເລີຍໄປຍ້າຍຢູ່ບ້ານເທິງພຸ້ນແຫຼະ. ເປັນບ້ານອຸດົມໄຊ ຖືວ່າອັນນີ້ເປັນບ້ານນາແກທຸກຄົນເດີ. ຖືວ່າອັນນີ້ແຫຼະປະຫວັດຫຍໍ້ໆ ເລື່ອງລາວ ແຕ່ວ່າເຂົາກໍເຫັນຫຼາຍອັນພັນຢ່າງທຸກຄົນເດີ. ຜູ້ບາງຄົນກໍເວົ້າໄປອີກທາງໜຶ່ງ ຜູ້ບາງຄົນກໍເວົ້າອີກທາງດີ ຜູ້ບາງຄົນກໍເວົ້າອີກທາງລົບນະ. ຈັ່ງຊັ້ນແຫຼະພີ່ນ້ອງເອີຍ. ໃຜເຂົ້າມາເບິ່ງກໍໃຊ້ວິຈາລະນະຍານໃນການຮັບຊົມຫັ້ນແຫຼະ. ຈັ່ງໃດກໍຜູ້ບາງຄົນກໍເຂົາວ່າເປັນໝູ່ບ້ານເກົ່ານີ້ ຕອນເຂົາຊິຍ້າຍທຳອິດນີ້ ເຂົາໄດ້ພົບ ເຂົາໄດ້ເຫັນແບບວ່າສິ່ງທີ່ບໍ່ດີ ເປັນໄພເປັນຟືນອີ່ສັງຫັ້ນນະ. ແຕ່ວ່າປັດຈຸບັນນີ້ເພິ່ນກະອາດຊິບໍ່ເຫັນຄືແຕ່ເກົ່າແລ້ວ ແຕ່ວ່າແຕ່ເກົ່ານີ້ຄ່ຳມືດຕື່ນຕາມາແຫຼະ ເພິ່ນຈະໄດ້ເຫັນ. ຕອນນັ້ນເປັນວັດຮ້າງນີ້ທຳອິດນະ ເຮົາໄດ້ຍິນເພິ່ນວ່ານະ ທຸກຄົນ ເພາະເປັນວັດຮ້າງທຳອິດນີ້ເພິ່ນໄດ້ເຫັນເນາະ ໄດ້ເຫັນແບບວ່າເປັນຄົນໂຕສູງໂຕດຳນະ ໜ້າຈະແມ່ນເປດກໍແມ່ນເນາະ ແຕ່ເຮົາບໍ່ເຄີຍເຫັນ ແຕ່ເຮົາໄດ້ຍິນແບບວ່າລຸ້ນແມ່ເຖົ້າເພິ່ນເລົ່າສູ່ຟັງຫັ້ນນະທຸກຄົນນະ. ແຕ່ເຮົາກະເຊື່ອແດ່ບໍ່ເຊື່ອແດ່ນະທຸກຄົນນະ. ບາງທີຜູ້ເຖົ້າເພິ່ນຕົວະເດັກນ້ອຍກໍມີ ບາງທີກະອາດຈະແມ່ນແຕ່ກໍມີເນາະ ເພາະວ່າແຕ່ເກົ່ານີ້ມັນເປັນສິ່ງลี้ລັບຂະໜາດນະທຸກຄົນນະ. ນັ້ນແຫຼະທຸກຄົນເນາະ ມາກາງຄ່ຳກາງຄືນກໍເປັນຕາຢ້ານນັ້ນແຫຼະ ເຮັດຫຍັງກໍ ຖືວ່າຄລິບນີ້ ວິດີໂອນີ້ກໍຊິໄດ້ຈົບລົງພຽງເທົ່ານີ້ນະທຸກຄົນນະ. ຖືວ່າເລື່ອງລາວຂອງວັດເກົ່າ ຫຼືວ່າບ້ານເກົ່າທີ່ມັນຮ້າງມັນຫຍັງນະ ຄືແບບເຮົາເລົ່າປະຫວັດຫຍໍ້ໆນັ້ນແຫຼະທຸກຄົນນະ. ເພາະວ່າບ້ານເມືອງຈະເລີນເພິ່ນກໍໄດ້ຮຸບອອກໄປພຸ້ນແຫຼະ ມັນບໍ່ມີຟືນມີໄຟພຸ້ນແຫຼະ ເພາະວ່າບ່ອນນີ້ມັນບໍ່ມີຟືນມີໄຟ ໜຶ່ງມາກະໄຟຟ້າເຂົ້າກະບໍ່ຮອດ ເພິ່ນເລີຍຍ້າຍໄປຢູ່ທາງດຳ ບ່ອນສະດວກສະບາຍ. ເພາະວ່າດິນແຖວນີ້ກໍຍັງເປັນດິນຄືເກົ່າ ໃຜຢູ່ນາໃກ້ໆກໍຍັງມາເຮັດຄືເກົ່າຫັ້ນແຫຼະ. ເອົາ ຄລິບນີ້ກໍຈະໄດ້ຈົບລົງພຽງເທົ່ານີ້ນະທຸກຄົນນະ. ປະຫວັດຫຍໍ້ ກັບໃຜເຂົ້າມາເບິ່ງກໍຝາກກົດໄລກົດຕິດຕາມໃຫ້ເດີທຸກຄົນ ເພື່ອເປັນກຳລັງໃຈຄລິບຕໍ່ໄປເນາະ. ໃຜເຂົ້າມາເບິ່ງກໍໃຊ້ວິຈາລະນະຍານໃນການຮັບຊົມຫັ້ນແຫຼະ. ໄປ ມື້ນີ້ພໍ້ກັນວິດີໂອໜ້າທຸກຄົນເດີ.